ກິນນົມຕູດໆ. ດົນແລ້ວເດ້ ບໍ່ໄດ້ໃສ່ຊຸດບໍດີສູດແບບນີ້ ເພາະວ່າເພິ່ນນອນເໝບ ນອນເໝບ ແມ່ກໍເລີຍບໍ່ໃສ່ໃຫ້. ແຕ່ວ່າໄຂ້ນະຄີງເຢັນແລ້ວ ເພາະວ່າໄຂ້ຫຼາຍມື້ແລ້ວເນາະເຮີ້ຍ ສີ່ຫ້າມື້ເຊົາແລ້ວ ແຕ່ວ່າມັນເປັນຄືມີສະເຫຼດຫຼາຍຫັ້ນນະພີ່ນ້ອງ. ກາງຄືນນະນອນບໍ່ໄດ້ ມື້ຄືນນີ້ພາອອກມານອນເນາະ ນະ ໂອ້ ຢາກລຸກປາດດຽວ ກິນແລ້ວຢາກລຸກ ເອົານັ່ງກິນແລ້ວນະ ບໍ່ໄດ້ຢາກນອນ ເບິ່ງພຸ້ນ ດື້ ໃສ່ຊຸດນັ້ນແຮງບໍ່ຢາກຢູ່ແລ້ວກະຖືກ ຄົນຂີ້ດື້ ເວລາເຮົານອນກິນບໍ່ໄດ້ຢາກນອນ ອຸ້ມກິນ ໂອ້ ສອດມັນຍັງ ດູດມືແສບກວ່າໝໍ. ກຳລັງຊິໄປມຸກຫັ້ນແຫຼະພີ່ນ້ອງ ລົດ. ສະບາຍດີເດີພີ່ນ້ອງຈ້າ ຍິນດີຕ້ອນຮັບເຂົ້າສູ່ຊ່ອງສາວລອຍເດີພີ່ນ້ອງ. ຍາມມື້ເຊົ້າເນາະ ປຸກເພິ່ນຕັ້ງແຕ່ເຊົ້າໆ ຝົນພັດມາຕົກລັດ ນັ້ນ. ກິນກໍບໍ່ກິນ ກິນໄວໆ ກິນແຕ່ສອງອອນນົມນະ ດຽວນີ້ກິນນົມໜ້ອຍພຸ້ນ. ໄປແຕ່ເຊົ້າ ເພາະວ່າຄລີນິກເພິ່ນເປີດຮອດແຕ່ທ່ຽງ ຄລີນິກນະ ແລ້ວເຂົ້າກະບ່າຍ 7 ໂມງຮອດທ່ຽງ. ບາງທີກໍຊິໄປໂຮງບານ ໂຮງບານພິນ ຢູ່ໃນມຸກຫັ້ນນະພີ່ນ້ອງ ເປັນໂຮງບານເອກະຊົນ ເອກະຊົນມັນກໍຊິໄວກວ່າ ຄັນເຮົາ ແຕ່ວ່າເຮົາຕ້ອງໄປແຕ່ເຊົ້າໄວ້ເນາະ ໄປໂຮງໝໍຢູ່ໄທນີ້ພີ່ນ້ອງ. ຖ້າຄລີນິກບໍ່ອັນນັ້ນ ເຮົາກໍໄປໂຮງໝໍ. ຈົກປາກຈົກດັງນະ ນະ ເບິດເທົ່ານັ້ນແລ້ວ ນຳມາເລີຍ ຢ່າເຮັດ ເອົ້າ ມືນະເປື້ອນເບິດ ດື້. ຕິງ ກິນນ້ຳເອົາ ມາ ມາ ກິນນ້ຳ. ໄປລົດສ່ວນໂຕພີ່ນ້ອງ ບໍ່ຢາກໄປລົດເມ ມັນຄົນຫຼາຍເນາະ ຫາລົດນ້າບ່າວເພິ່ນ ແລ້ວກະໃຫ້ເຂົາເຈົ້າຂັບພາໄປ. ມາ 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 ບໍ່ກິນ ຢາກໄປເລາະນະຊາຍ. ຮະ ມາສະບາຍດີປ້າລຸງໄວໆ ໃຜບອກໃຫ້ດື້ປານນີ້? ບໍ່ ນີ້ບໍ່ ຄົນຊິໄປຫາໝໍນະ ຄືດື້ແທ້? ຮະ ໝໍຕີຫົວ ໝໍຕີໄດ້ແບບນີ້ນະ. ໂອ້ຍ ອີ່ແມ່ສອນເພິ່ນເຮັດລົດມື້ວານນີ້ພີ່ນ້ອງ ຈື່ໄວຂະແນວນີ້ ແນວບໍ່ໄດ້ ລົດມານັ້ນເຮັດອັນນີ້ບຸນບຸນ ໂອ້ຍ ເວລາລົດມານະ ຫຼານມີລວຍ ອີ່ແມ່ລວຍຫຼາຍບໍ່? ອ່ະ ກິນນ້ຳນອນເອົາ ກິນນ້ຳ ມາ ໄວໆ ເຖິງໄປໄວ. ກິນ ກິນ ກິນນ້ຳເລັວໆ ກິນນ້ຳ ກາງຄືນນີ້ຈັກເປັນຫຍັງ ຈັ່ງວ່າໄຫ້ ມາ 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 ໄຫ້ແລ້ວໃຫ້ແມ່ອຸ້ມໄວ້ ມາ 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 ເລັວ ໆ ຈັກເພິ່ນເປັນຫຍັງ ມາ ມາ ເມື່ອຄືນນີ້ພານອນນອກເດ້. ອ້າວ ພໍ່ເພິ່ນເອົາຜ້ານະໄປເຊັດ ເອົາຢ້ຽມອີກເດ້. ເມື່ອຄືນນີ້ຄືໄຄແນ່ເນາະ ໄຄຢູ່ບໍ່? ຈັກ ຫຼັບຢ່າງດຽວບໍ່? ນຳເຈົ້ານອນ. ກິນມັນເບິດໄດ້ ເສຍດາຍ ເອົາ ບໍ່ກິນ ຊ່ວຍແລ້ວນີ້ ຊິຊ່ວຍກ່ອນແລ້ວ ຍາກນຳເພິ່ນນີ້. ໝວກເດ້ຊະ ໄປ ລຸກໄວໆ ຊ່ວຍແລ້ວ ໄປແຕ່ເຊົ້າ ພາໄປແຕ່ເຊົ້າ. ອັນນີ້ຊິໄປຫາປ້າໝໍຢູ່ໄທເດີມື້ນີ້. ຈັກອີ່ຫຍັງເຮັດຢູ່ຫຍາຢູ່ຫຍາຢູ່ເພິ່ນນະ ເປັນໄຂ້ກໍເປັນ ເປັນຫາຍໆ. ເບິ່ງອາກາດກໍຝົນຕົກຄັກມື້ນີ້. ຄັນບໍ່ໄປມື້ນີ້ ຈັກຊິໄປມື້ໃດເນາະ. ອີກຢ່າງສາວລອຍກໍໄດ້ເວົ້າກັບລົດເຂົາເຈົ້າແລ້ວແຫຼະ. ຜູ້ ເປີດຍາມຝົນ. ທາງນະຕົກແບບນີ້ພໍດີເລະ ເລະຕຸ່ມເປະເລີຍ. ຍາມມື້ເຊົ້າມັນຊິຕົກລິນແບບນີ້ແຫຼະເນາະ. ອາລິດຊິໄປໃສເນາະ? ອາລິດຂຶ້ນລົດແລ້ວເດີ. ອາລິດກຳລັງຊິໄປຫາປ້າໝໍ. ດຽວຊິໄປຄລີນິກກ່ອນພີ່ນ້ອງ ເພາະວ່າໂຮງບານມັນກໍຊິຄົນຫຼາຍເນາະ ບໍ່ຢາກໄປຄົນຫຼາຍປານໃດ. ຫຼາຍຄົນກໍເປັນຫ່ວງເນາະພີ່ນ້ອງ ວ່າຄັນບໍ່ຈຳເປັນກໍຢ່າພາລູກໄປ ເພາະວ່າຊ່ວງນີ້ໂຄວິດລະບາດ. ກໍແມ່ນຢູ່ພີ່ນ້ອງ ອັນນີ້ກໍຈຳເປັນຢູ່ເນາະ ຈັ່ງໄປ ເພາະວ່າສາວລອຍຢ້ານສະເລດ ແບບວ່າຕັນຫຼອດລົມອີ່ຫຍັງປະມານນີ້ນະ. ເພິ່ນມີສະເລດ ເພາະວ່າຄັນເພິ່ນໄຂ້ບາງຫັ້ນນະ ຊິກິນຢາເດ້ ຢາມັນຫວານ. ເບິ່ງຄືຊິມີສະເລດໃນຄໍນະ ດັງກອດໆຢູ່. ເວລານອນກາງຄືນແລ້ວຢ້ານມັນຕັນ ແລ້ວມັນຫາຍໃຈຍາກເນາະ. ອາລິດຊິໄປໃສວະ? ນອນເສີຍອີກ. ນີ້ ກະຕ່າຍນ້ອຍມາເປັນເພື່ອນອາລິດມື້ນີ້ ພໍ່ຂັບລົດ. ໂອ້ຍ ຫົນທາງກະສັ່ນລ້ວນໆ. ໃຊ່ ແຕ່ທາງດີເນີຍມາກເລີຍ. ເອົາອ້ອຍຂັບລົດ. ແທ້ຈິງນະ ມື້ນີ້ນະ ຕົກກ້າຍັງບໍ່ແລ້ວເດ້ພີ່ນ້ອງ. ແຕ່ແບບຂ້ອຍເບິ່ງອາການລູກຂ້ອຍແບບມັນຫຼາຍມື້ແລ້ວເນາະ ຂ້ອຍກໍເລີຍຢາກໄປພີ່ນ້ອງ ໄປເພື່ອຄວາມສະບາຍໃຈຫັ້ນແຫຼະ. ໄປກໍໃຫ້ໝໍຕວດຮ່າງກາຍໃຫ້ເລີຍ. ນາງນອນບໍ່ອີ່ມ ແມ່ປຸກແຕ່ເດິກໂພດ ແມ່ປຸກນາງ ຫຼັບແລ້ວ ອາກາດກະເຢັນ. ນອນລູກ ໃຫ້ກິນນົມແລ້ວກະເລີຍມາ. ໝານ້ອຍເອີຍ ກິນນົມກໍບໍ່ຫຼາຍດຽວ. ໄຄຢູ່ດອກເນາະ ໄປລົດສ່ວນໂຕພີ່ນ້ອງ. ອີກຢ່າງມີເບາະນອນອັນນີ້ໃຫ້ເພິ່ນແດ່. ຫາລະບ່າວ ບ່າວອ້ອຍພາໄປພີ່ນ້ອງ. ເຮົາກໍຊິໄດ້ໃຊ້ນ້ຳມັນ ແລ້ວກະໃຫ້ເງິນເຂົາເຈົ້າຫັ້ນແຫຼະເນາະ ເພາະວ່າຫາເຂົາເຈົ້າ ເຂົາເຈົ້າກໍສະຫຼະເວລາໄປ ພາເຮົາໄປ. ນັ່ງຫຼັບຈ້າ. ຊິເມົາລົດ ບ່າວອ້ອຍຂັບລົດນະພີ່ນ້ອງ ໄປໄວແລ້ວກໍເບກຈຶກ ເບກຈຶກ. ນັ່ງທາງຫຼັງຄືວ່າສູງໆ ລົດອັນນີ້. ຫຼັບພີ່ນ້ອງ. ມັນກໍມາຮອດເຮືອນນ້າສາວເພິ່ນເນາະ ຫຼັບປຸ້ຍເລີຍ. ເມື່ອຄືນນີ້ກາງເດິກກໍລຸກມາໄຫ້ ນອນບໍ່ໄດ້ ແມ່ກໍເລີຍອຸ້ມໄວ້. ເອົາລົດນ້າບ່າວໄປ ນ້າບ່າວບ່າວອ້ອຍໄປພີ່ນ້ອງ. ເຂົາເຈົ້າກໍຂຶ້ນມາແຕ່ອັນບຸນສຸດບ້ານເນາະ ກໍເລີຍຊິໄປປະມານຊ່ວງ 9 ໂມງ. ອັນນະເຮືອນບ່າວອ້ອຍເດ້ພີ່ນ້ອງ ຕິດກັນເນາະ. ອາລິດຫຼັບ ຢືນເຝົ້າອາລິດ. ແຕ່ວ່າການໄປໄທຕ້ອງມີເອກະສານຫຼາຍຢ່າງພີ່ນ້ອງ ຈັ່ງຂ້າມໄປໄດ້ເນາະ. ການຂ້າມໄປໄທນີ້ພີ່ນ້ອງ ຕ້ອງມີເອກະສານຫຼາຍຢ່າງເນາະ. ໃບຢັ້ງຢືນສິດນຳໃຊ້ລົດເນາະ ຕ້ອງໄດ້ເຊັນຈາກເຈົ້າຂອງລົດເດ້. ຝົນນະຕົກເບິດມື້ເບິດຄືນ ຫຼາຍມື້ແລ້ວ ເກືອບອາທິດແລ້ວ. ມື້ເຊົ້ານີ້ກໍຕົກ ຕອນແລງກໍຕົກ. ໃຫ້ໂຕຂຽນໃສ່ໂລດ ແຕ່ມີແຕ່ເຊັນໂຕນີ້ແລ້ວກໍແລ້ວ. ອາຍຸກໍໃສ່ໂລດ ຄືໃຫ້ໃຜຊິຂັບຄືໝົດ. ປັກ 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 ອາລິດໄດ້ຂຶ້ນລົດຄັນໃໝ່ແລ້ວ ອາລິດກຳລັງຊິໄປຫາໝໍເດີ. ຖ້າຜົມຍັງມາເຊັນເອກະສານ ຍັງຫຼາຍຢ່າງພີ່ນ້ອງ ການຊິໄປໄທນີ້ຫຍຸ້ງຍາກ. ເຊັນພໍ່ບ້ານ ເພາະວ່າໃຫ້ນ້າບ່າວເພິ່ນພາໄປເດ້ ບ່າວອ້ອຍເພິ່ນບໍ່ມີເອກະສານອີ່ຫຍັງ ເພາະວ່າມັນບໍ່ແມ່ນລົດເຈົ້າຂອງຫັ້ນນະພີ່ນ້ອງເນາະ. ລົດເຮົາໄປບໍ່ໄດ້ນະລູກ ເຮົາບໍ່ມີພາສປອດລົດ ບໍ່ມີຫຍັງເລີຍ. ອີນາງກໍຕື່ນ ນອນອີ່ມຢູ່ບໍ່? ຫຶ? ໄປເລາະໃສ? ໂອ້ ເລາະໃສ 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 ເລາະໃສ. ປ້າດ ເພື່ອຊິຂຶ້ນຮອດ ແຕ່ມາແຕ່ເຊົ້າເດ້ນີ້ ແຕ່ວ່າເຂົາເຈົ້າເຮັດບຸນຫຼັກບ້ານເນາະ ມັນກໍເລີຍແບບວ່າເສຍເວລາໄປ. ພໍແຕ່ຂຶ້ນລົດນາງກໍຫຼັບອີກແລ້ວ ຕື່ນແຕ່ເຊົ້າ. ທາງກະອອກໄປຍັງບໍ່ທັນໄດ້ຮອດໃສເນາະ. ໝໍຊ່ວງເຊົ້າ ຕະກີ້ວ່າຊິໄປຄລີນິກພີ່ນ້ອງ ຄືຊິບໍ່ທັນແຫຼະ ເພາະວ່າເພິ່ນຢູ່ແຕ່ເຊົ້າຫາທ່ຽງ ແຕ່ວ່າຊ່ວງບ່າຍຊິມີແຕ່ 5 ໂມງແລງພຸ້ນເນາະ ຊິໄດ້ລົງໂຮງໝໍເອົາເນາະ. ທາງຍັງບໍ່ເຄີຍມາທາງນີ້ບໍ່? ບໍ່ເຄີຍມາທາງນີ້ຈັກເທື່ອ. ລາດຢາງຕົງເລີຍ ລາດຢາງໝົດບໍ່? ຂ້າມຢູ່ສະຫວັນເນາະ. ໃຄແຕ່ອາລິດເວລາໄປນຳລົດບໍ່ສໍ້ ໃຫ້ນັ່ງຢູ່ເບາະເພິ່ນກໍນັ່ງ ໃຫ້ນອນກໍນອນ. ຫຶ? ເດືອນ 2 ເພິ່ນວ່າເດືອນ 2 ປີໜ້າ. ບໍ່ໄດ້ລືມຫຍັງລະຫວາເຮີ້ຍ? ເອົາເບິດລະ ເອກະສານຫຍັງ. ຈະໄປຕໍ່ເອກະສານ. ຊ້ານຳເອກະສານຫຍັງກະເບິດພີ່ນ້ອງ ຕ້ອງໄດ້ໄປຕໍ່. ເອົາ ບໍ່ໄດ້ຄ່ອຍໄດ້ຂາດ. ບໍ່ຄ່ອຍໄດ້ຂ້າມ ດົນໆຈຶ່ງໄດ້ໄປ ໄປແຕ່ຍາມຈຳເປັນ. ໃຄແຕ່ມີລົດນະບ່າວເພິ່ນເນາະ ໄດ້ມາຢືມ ຊັ້ນກະຍາກເລີຍພີ່ນ້ອງ. ອາກາດເຢັນ ອາກາດປ່ຽນເນາະ ຊ່ວງນີ້ນະ ແຕ່ລະມື້ນະມີແຕ່ຝົນຕົກ. ວານໄປເຮັດພາສປອດລົດເບິດເທົ່າໃດ? ເຮັດບໍ່ແພງ. ຕໍ່ນີ້ ອາລິດ ມາພີ້ລູກ ບໍ່ຮອດມຸກຊ້ຳເນາະ ສະຫຼຸບວ່າບໍ່ຮອດມຸກນ້ອງ. ພາສປອດລົດເບິດເນາະ ປະກັນໄພກໍເບິດ ບໍ່. ກໍເລີຍມີແຕ່ແນວເບິດພີ່ນ້ອງ ຄັນໄປຕໍ່ກໍມັນດົນ ໃຊ້ເວລາເກືອບເບິດມື້ເນາະ ກໍເລີຍກັບມາ ໄປຍັງບໍ່ຮອດໃສຊ້ຳ ກໍເລີຍມາກວດຢູ່ປາກຊ່ອງ. ຮະ ຈັກມື້? ສີ່ມື້ ສີ່ຫ້າມື້ແລ້ວ ປະມານສີ່ຫ້າມື້ ສີ່ຫ້າມື້. ໄຂ້ນີ້ເຊົາໄຂ້ມື້ໃດ? ມັນກໍເຊົາມື້ວານນີ້ ແຕ່ລະມື້ນະ ໄຂ້ອ່ອນໆ ແລ້ວແບບຈັກໜ້ອຍເຊົາ ແລ້ວແບບຄ່ຳໆ ຫຼືວ່າຍາມມື້ແລງຍັງໄຂ້ຈັ່ງຊີ້. ວັດແທກບໍ່ຫຼອດເບິ່ງ. ແນມເບິ່ງໜ້າໝໍ ມັກຢາກຫຍອກ ແນມເບິ່ງ ເປັນມາຫາແມ່ນີ້ ມາແມ່ຊິອອກມາ ໄວ. ກໍເລີຍມາກວດຢູ່ຄລີນິກຢູ່ປາກຊ່ອງເບິ່ງເນາະ. ໄຄກວ່າບໍ່ໄດ້ກວດເນາະເນາະ ແຕ່ກີ້ກໍວ່າຊິຂີ່ທາງເຮືອ ຍາກຫຼາຍຢ່າງພີ່ນ້ອງເອີຍ ບໍ່ໄດ້ຕຽມພ້ອມ ບໍ່ຄິດວ່າຊິໄປທາງລົດ ຢ້ານຝົນຕົກ ຊິປຽກຕິນັ່ງເຮືອ. ບໍ່ໄດ້ໄຂ້ເນາະ ເພິ່ນບໍ່ມ່ວນກະໂຕແລ້ວ ນ້ຳໜັກລົດພີ່ນ້ອງ ແຕ່ກີ້ນະ 7 ໂລ ອັນນີ້ນະ ເທົ່າໃດກໍເຮີ້ຍ 6 ໂລ 7 6 ໂລ 7 ລົງໄປສາມອັນນະ 3 ຂີດ 3 ຂີດພຸ້ນ ຊ່ວງໄຂ້ນະ ເອົ້າ ສະຫຼອຍບໍ່ເຂົ້າໃຈພີ່ນ້ອງ 36.8 ນະ ສ່ວນອຸນຫະພູມທົ່ວໄປຕ້ອງ 37 ເນາະ ເພິ່ນເມື່ອໄຂ້ນະແມ່ນບໍ່? ແຕ່ອັນນີ້ເຂົາເຈົ້າວ່າບໍ່ໄຂ້ ແຕ່ສຳລັບສະຫຼອຍທີ່ຢູ່ກັບລູກນະ 36.7 ຂຶ້ນເມື່ອນີ້ນະ ສະຫຼອຍວ່າລູກໄຂ້ ເພາະວ່າບໍ່ມ່ວນກັບໂຕ ຢູ່ກັບລູກທຸກມື້ນະ. ຄັນຖ້າອັນຄີງເພິ່ນເຢັນນະແມ່ນ 36.6 ອາລິດນະ ຫາ 35 ບໍ່ໄຂ້ອັນນີ້ນະ 36.8 ນີ້ຄືເພິ່ນໄຂ້ເດ້ ສາມສີ່ມື້ສະຫຼອຍແທກນະ ມີແຕ່ຊ່ຳນີ້ ໄຂ້ຫຸ່ມໆ ແບບອ່ອນໆ ຫັ້ນນະພີ່ນ້ອງ ບໍ່ມ່ວນກັບໂຕ ແລ້ວກໍເຮັດໃຫ້ກິນນົມໜ້ອຍ ແລະ ລີ້ນເພິ່ນກໍຮ້ອນ ກໍຊິວ່າເພິ່ນໄຂ້ນີ້ ແບບເຮົາແນມເບິ່ງແລ້ວຮູ້ໂລດນະ. ໄປຖາມໝໍ ໝໍພັກທ່ຽງບໍ່ເຮີ້ຍ? ທ່ຽງກັບບ່າຍ. ນັ່ງລໍຈັກອັນນັ້ນ ມື້ອື່ນເນາະ ຖ້າຟັງກວດໃນນີ້ກ່ອນ ບໍ່ຮອດມຸກຊ້ຳ ຂີ່ລົດເລາະບໍ່? ທ່ຽງແລ້ວ ບ່າຍແລ້ວ. ໄປ ໄປເມືອ ຍິ້ມເປີ້ຍລົດເມືອເລີຍ. ສະເລດເນາະ ໝໍບອກວ່າມີສະເລດຫຼາຍ ປອດຫຍັງກໍປົກກະຕິ ບໍ່ເປັນຫຍັງ. ບໍ່ເປັນຫຍັງ ມື້ອື່ນເນາະ ຕ້ອງໄດ້ໄປມຸກພຸ້ນແຫຼະພີ່ນ້ອງ ເພາະວ່າ ໂອ້ຍ ນັ້ນ ເພິ່ນຊິເອົາຢາໃຫ້ ອັນນີ້ຢາຫຍັງກໍເຮີ້ຍ ລະລາຍເສມຫະ ລະລາຍເສມຫະ ມີສະເລດຫຼາຍແລ້ວນອນບໍ່ໄດ້ດຽວນີ້ເນາະ. ມັນຕັນອັນນະ ເພິ່ນໄດ້ອາກາດເຢັນນະ ມັນຕັນຄໍ ຕັນຫຼອດລົມ. ນອນຄຶກໆ 1 ເຊເຊ ເຊົ້າແລງ ເທື່ອລະ 1 ເຊເຊ ອັນນີ້ວິຕາມິນ 1 ເຊເຊຄືກັນ. ນີ້ອັນນັ້ນດີກະ ດີກະຄວາມເປັນ ນີ້ດູດຂີ້ມູກ ດູດຢານີ້. ເອີ ຫຼອດເຊເຊໜຶ່ງພຽງນີ້ແຫຼະ ຫຼອດໜຶ່ງໜ້ອຍດຽວດອກ ບ່ວງໜຶ່ງ 5 ເຊເຊ ບ່ວງນ້ອຍໆນະ. ອັນນີ້ຫ້າຫຼອດ ທັງສາມບ່ວງໜຶ່ງ ກິນກໍກິນໜ້ອຍຫັ້ນແຫຼະ ເຊເຊດຽວເທົ່ານັ້ນ ສອງຢ່າງ. ພວກກັນໃສ່ບ່ວງນະເພິ່ນບໍ່ກິນ. ຫຶ? ເພິ່ນມີແຕ່ຖົງ ມັນຫຼາຍໂພດບ່ວງ. ໂດຍ ໂດຍ 200,000 ກີບ ບໍ່ເປັນຫຍັງດອກ. ເມື່ອ ເຫື່ອແຕກເຫື່ອແຕນ ແອລົດບໍ່ເຢັນ. ເຫື່ອອີນາງນະ ຮ້ອນບໍ່ລູກ? ໝໍບອກວ່າສະເລດຫຼາຍພີ່ນ້ອງ ສະເພາະຈັ່ງບໍ່ເຮັດໃຫ້ກິນ ເຮັດບໍ່ໃຫ້ຢາກນົມຢາກນ້ຳເລີຍເນາະ ເຈົ້າວ່າບໍ່? ສະເລດເພິ່ນຫຼາຍພີ່ນ້ອງ ແບບໜຽວໆເລີຍ ນ້ຳກໍບໍ່ຄ່ອຍກິນ ກິນແລ້ວກິນລົງບໍ່ໄດ້ເດ້ ຊິແມ່ນ ເອົາຈັ່ງໃດເຮີ້ຍ ມື້ອື່ນໄປແຕ່ເຊົ້າເນາະ. ມື້ອື່ນໄປແຕ່ເຊົ້າ ໝໍວ່າປອດຫຍັງກໍຍັງດີຢູ່ ມີແຕ່ສະເລດຫຼາຍ ແຕ່ວ່າມື້ອື່ນຍັງຊິໄປແຕ່ເຊົ້າເນາະ ໄປຫາໝໍຢູ່ມຸກແຕ່ເຊົ້າ. ລອງໄປຫາໝໍ ໄປຮອດເຄິ່ງທາງແລ້ວກັບມາ ກີ້ວ່າເອົາລົດຂ້າມໄປຫັ້ນແຫຼະ ລົດນ້າບ່າວເພິ່ນນະ ພໍດີອັນພາສປອດລົດມັນເບິດອາຍຸເດ້ພີ່ນ້ອງ ເບິ່ງຫັ້ນ ແລ້ວກໍປະກັນໄພກໍເບິດ ຄ່າທາງກໍເບິດ ຍັງບໍ່ໄດ້ເສຍ 30 ອີກ ເສຍ ຄັນຊິໄປຕໍ່ກໍຢ້ານມັນດົນນະ ເບິດມື້ອີກ. ຖ້າຕໍ່ເນາະ ບໍ່ໄດ້ໄປດອກ ເລີຍມາ ໄປມື້ໜ້າຄືເກົ່າ. ມື້ເຊົ້າໄປແຕ່ເຊົ້າ. ແມ່ນລົດເຮົາແລ່ນຂ້າມຕະຫຼອດ ຂ້າມໄດ້ຢູ່ເບິດອາຍຸ. ໄປເມືອ. ຄລິບນີ້ກໍຊິໄດ້ເກັບພາບບັນຍາກາດໄວ້ສ່ຳນີ້ເດີພີ່ນ້ອງ ດຽວເມືອກ່ອນເນາະ. ສະບາຍດີ ສະບາຍດີລູກ ສະບາຍດີ. ຫຍຸມຫົວ ຫຍຸມຄໍ ຫຍຸມໜ້າ.